ຖືກແມວປ່າເຮັດແລ້ວ. ແມວນີ້ຕັ້ງຄຶກແທ້ເດ້. ເສຍນົກໂຕໜຶ່ງໄປອີກແລ້ວນີ້ ກຳລັງຖ່າຍຂົນກຳລັງງາມ. ເຮົາກະວ່າຖ່າຍຂົນໃຫ້ມັນງາມ. ກາບສະບາຍດີ FC ໝົດຄູ່ທຸກຄົນເນາະ. ມື້ນີ້ເຮົາຊິມາໃຫ້ເບິ່ງນົກເຮົາເນາະ ໂຕເຮົາລ້ຽງໄວ້ໜ້າບ້ານນີ້ ແລ້ວກະຕື່ນມາເຮົາຍັງບໍ່ໄດ້ໄປເບິ່ງນົກໂຕທີ່ຖືກແມວຄຸບເນາະ ແມວມາລັກຂະໂມຍກິນຫັ້ນນະທຸກຄົນ. ຈັກມັນເປັນແນວໃດ ເພາະວ່າປີກເບື້ອງໜຶ່ງມັນຂາດເລີຍ. ເຮົາຕາມມືເຮົາເບິ່ງມື້ວານນີ້ເນາະ ແຕ່ມັນຍັງບໍ່ຕາຍຫັ້ນນະ ມັນກໍຍັງດ່ອງໄປດ່ອງມາໄດ້ເນາະ ແຕ່ວ່າປີກມັນນີ້ ຂົນປີກຫຼົ່ນໝົດເນາະ. ມື້ນີ້ຊິພາ FC ມາເບິ່ງນົກສອງກົງຢູ່ທາງໜ້າບ້ານ ແລ້ວກໍຈຶ່ງໄປເບິ່ງນົກຢູ່ທາງຫຼັງບ້ານເນາະ. ຫຼັງບ້ານກໍມີນົກຕໍ່ ແລ້ວກໍນົກລູກໃບໂຕໜຶ່ງເນາະ ທີ່ເຮົາຂັງໄວ້ນຳດຽວ. ວັນນີ້ກໍລົມແຮງຢູ່ທຸກຄົນ ລົມແດດ ລົມອອກແດດຢູ່ເນາະ. ໄປເບິ່ງນົກນຳກັນເນາະທຸກຄົນ. ແລ້ວເບິ່ງນົກທາງໜ້າບ້ານແລ້ວ ຈຶ່ງໄປເບິ່ງນົກໂຕຖືກແມວຄຸບຫັ້ນເນາະ ແຕ່ມັນກິນບໍ່ໄດ້. ແມວນະມາຄູ່ມື້ ແມວນະເຫັນຄູ່ມື້ທຸກຄົນ. ຈັກຊິເຮັດແນວໃດນຳມັນເນາະ ແມວນີ້ ແມວປ່ານະ. ຈັກແມວປ່າແມວເຂົາລ້ຽງ ເຫັນມາແຕ່ທາງຫຼັງບ້ານເນາະ ແມວນະ. ໄປເບິ່ງນົກນຳກັນເນາະທຸກຄົນ. ກົງໜຶ່ງຢູ່ນີ້ ກົງໜຶ່ງຢູ່ນີ້ ແລ້ວຈຶ່ງໄປເບິ່ງນົກເຮົາໂຕຖືກແມວຄຸບຫັ້ນເນາະ ຄຸບປີກຫຼົ່ນໝົດເບື້ອງໜຶ່ງນະ ຂົນປີກເນາະ. ເບິ່ງຊຸມນີ້ກະນົກ ມາເບິ່ງຫວ່າງ ມາຢູ່ຫວ່າງແຈ້ງໆເນາະ ຈຶ່ງເຫັນເນາະທຸກຄົນ. ນົກມັນກຳລັງຖ່າຍຂົນຫາງເນາະ ອັນນີ້ຖ່າຍໃໝ່ກໍຮັກທຸກຄົນ ແບບມັນຕື່ນຄົນນະ ເອົາໄວ້ທາງໜ້າແນວນີ້ ນົກນະ ຢ້ານເປັນນົກຜູ້ກັບນົກແມ່ເນາະ ໂຕນີ້ນະ ສະເພາະກົງນີ້ເນາະ ໂຕນ້ອຍໆນີ້ ໂຕນ້ອຍໆນີ້ຄືນົກແມ່ ກໍຄືນົກແມ່ເນາະ. ເບິ່ງເດີ ດອງດີ ຈະຄືເນາະ. ດອງ ເບິ່ງໂຕໃດກໍຫາງຍັງສັ້ນຢູ່ ກຳລັງປົງຂໍ້ມືໜຶ່ງໄປ ຂໍ້ມືໜຶ່ງເນາະທຸກຄົນເນາະ. ໂອ້ ສຽງພັດລົມ ເຂົ້າຊ່ວງລະດູໜາວເລີຍທຸກຄົນ ຍາມເຂົາກ່ຽວເຂົ້າໄຮ່ເຂົ້ານາແຫຼະ ຍາມນີ້. ຮອບນີ້ ບິນຫຼາຍຮອບນີ້. ນີ້ເປັນກົງໜຶ່ງກໍມີສອງໂຕ ຢ້ານໂຕຜູ້ກັບໂຕແມ່ເນາະ ກົງນີ້ເນາະ ນົກນະ. ມາເບິ່ງກົງ ກົງນີ້ກໍນົກງາມເດ້ ກົງນີ້. ເບິ່ງກ້ອງໃດເນາະ ມັນຈຶ່ງບໍ່ມົວ ເລື່ອງມືດໆມົວໆ ກ້ອງບໍ່ແຈ້ງປານໃດເນາະທຸກຄົນເນາະ. ນີ້ ຂົນ ນຍາວ ໂຕນີ້ຂົນກຳລັງໂປ່ງຢູ່ ເອົາໄວ້ນີ້ທຸກຄົນ ແມວຈຶ່ງບໍ່ຈົກເນາະ. ໂອ້ ລົມ ລົມແຮງ. ບິນທາງກະເຈີສອງໂຕຫັ້ນເລີຍນີ້ ຫ້ອຍໄກ່ດຽວຢູ່ນະ. ຄັນແຍກນີ້ຮ້ອງດີທຸກຄົນ ແຕ່ຍັງບໍ່ຢາກແຍກມັນເນາະ. ໂຕຫາງສັ້ນນີ້ມັນຢູ່ໂຕດຽວ ມັນດີນແຮງ ຫາງມັກຫັກ ຫາງມັນມັກຫັກເນາະ. ແກ້ມແດງເບິດແລ້ວທຸກຄົນ. ຕອນເຮົາເອົາມາໃໝ່ໆ ເປັນລູກໃບຢູ່ ແກ້ມຍັງຂາວຢູ່ ຍັງບໍ່ມີເສັ້ນແດງຈັກເສັ້ນ ຂົນກໍບໍ່ທັນໄດ້ຖ່າຍ. ເອົາມາບັດນີ້ ຜ່ານໄປ 3 ເດືອນ 3 ເດືອນປາຍເນາະ ຫຼື 4 ເດືອນນີ້ແຫຼະ ປະມານນີ້ແຫຼະ ຖ່າຍຂົນຮຽບຮ້ອຍ. ສອງກົງຮຽງດຽວເນາະທຸກຄົນ. ນົກເຮົາຍັງສີ່ຫ້າໂຕ ຫົກໂຕ. ໄປເບິ່ງນົກ ພາທຸກຄົນໄປເບິ່ງນົກຢູ່ ເບິ່ງນົກຖືກແມວຂົບຫັ້ນເນາະ ວ່າມັນຍັງບໍ່ ຫຼືເປັນແນວໃດແຫຼະ. ມື້ວານນີ້ເບິ່ງນີ້ຍັງແຮງຢູ່ ໄປເບິ່ງມື້ນີ້ ໄປເບິ່ງນຳກັນເນາະ. ຄອກນົກນີ້ ໂຕຖືກແມວຂົບຫັ້ນຢູ່ທາງຫຼັງບ້ານເນາະທຸກຄົນ. ຊິພາມາເບິ່ງ ບໍ່ ລົມກໍແຮງ ສຽງລົມນະ ຫວັ່ນໆໂລດ. ມື້ແມວມາຂົບມື້ທີໜຶ່ງຫັ້ນຍັງບໍ່ຕາຍ ເຮົາມາລຸ້ນເບິ່ງມື້ນີ້ຊິລອດບໍ່. ໄປລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າຊິເປັນແນວໃດ. ແມວມາຄູ່ມື້ ຄູ່ມື້ ຈັກຊິເຮັດວິທີໃດໃຫ້ມັນບໍ່ມາຫັ້ນນະທຸກຄົນ. ຫຼັງບ້ານເປັນປ່າ ເປັນປ່າໄປແນວນີ້ ມັນອອກມາທາງປ່ານີ້ ແມວໂຕດຳໆເນາະ ຄືແມວປ່າເລີຍ ໂຕດຳໆໃຫຍ່ໆເນາະ ນະ. ຕອນນີ້ກໍມາຮອດຄອກນົກເລີຍເນາະທຸກຄົນ. ມາຮອດກໍຊິເປີດຫຼັງຄາມັນເບິ່ງກ່ອນ ວ່ານີ້ມັນນົກຍັງບໍ່ ເປັນແນວໃດ. ເມື່ອວານເຫັນເຫງົາຢູ່ເດ້. ອ້າວ ທຸກຄົນ ເອົາ ແລ້ວ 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 ແນວນີ້ບໍ່ລອດເລີຍທຸກຄົນ. ເຫັນນອນມູບຢູ່ພື້ນເລີຍ ນອນມູບຢູ່ພື້ນເລີຍ. ຊອກໄມ້ມາເຄ່ຍເບິ່ງກ່ອນ ຊອກໄມ້ກ່ອນ. ເອົາໄມ້ຢູ່ໃສນໍ? ຫາຊອກໄມ້ກ່ອນເດີ. ໂອ້ຍ ບໍ່ລອດ ນົກຖືກແມວຂົບແລ້ວເນາະ. ແນວມັນເຈັບແຫຼະທຸກຄົນເອີຍ ນົກມັນຖືກເຈັບແຫຼະ. ໄມ້ຕົງນີ້ ນີ້ເນາະ ໄມ້ເນາະ. ໄປທຸກຄົນ ເຫັນນອນຢູ່ພື້ນແລ້ວທຸກຄົນເອີຍ ອາກລາກຢູ່ ບໍ່ລອດແລ້ວ ຖືກແມວຂົບນີ້ ບໍ່ມີໂຕເລີ ບໍ່ມີໂຕເລີອັນນັ້ນເນາະ. ນີ້ ນອນຢູ່ພື້ນຢູ່ນີ້ແຫຼະ. ໂອ້ ໂຄດເສຍດາຍເລີຍທຸກຄົນເອີຍ ນົກກຳລັງຖ່າຍຂົນງາມໆ. ຖືກແມວເຮັດແລ້ວ. ໂອ້ ໂອ້ ໂຄດເສຍດາຍເລີຍ. ມື້ວານຍັງດີຢູ່ເດ້ ມື້ວານ. ເດ້ ອັນນີ້ກໍ ນີ້ທຸກຄົນ ນົກເຮົານະ ເບິ່ງນີ້ ໂອ້ ເດ້ເນາະ ໃຊ້ເບິ່ງຄັກໆເນາະທຸກຄົນເນາະ ປີກຫວ່າງແມວຄຸບນະ ທາງໃດເນາະແຈ້ງນີ້ ເດ້ ປີກຖືກແມວຄຸບນະ. ເອົາຂຶ້ນເທິງນີ້ຊະເນາະ ເບິ່ງເທິງນີ້ຊະ. ເນາະ ຂົນປີກຖືກເບື້ອງແມວຄຸບ ນີ້ ປີກອອກນີ້ ນີ້ທຸກຄົນ. ໂອ້ ແລ້ວກໍຫວ່າງຂານີ້ເນາະ ໂອ້ ຫວ່າງຂານີ້ກໍຖືກ ປີກເບື້ອງນີ້ຍັງຄົບນີ້ ຫາງກໍກຳລັງຖ່າຍນະ ນົກກຳລັງງາມໆ. ໂອ້ ຈັກຊິເຮັດແນວໃດກັບແມວນີ້ເນາະ ນົກກຳລັງງາມໆເລີຍທຸກຄົນ ເບິ່ງນີ້. ຖືກແມວປ່າເຮັດແລ້ວ ປີກເບື້ອງນີ້ເຫຼືອແຕ່ເສັ້ນດຽວທຸກຄົນ ຂົນປີກມັນນະ ໂອ້ ຖືກຮອຍແມວນະ ໂອ້ ເຂົ້ານີ້ ເຂົ້າຂານີ້ອີກ ຮອຍເລັບນະ. ມື້ວານຍັງດີຢູ່ເດ້ ຢ້ານມັນເຈັບແຮງເນາະ ແຕ່ວ່າຖືກກົງເລັບແມວນະ. ໂອ້ ໂຄດເສຍດາຍເລີຍທຸກຄົນເດ້ ພຸ້ນນະ. ບໍ່ເຫຼືອຫຍັງແລ້ວບັດນີ້ ແມວນີ້ຕັ້ງຄຶກແທ້ເດ້. ໂອ້ ກໍຍັງແຕ່ນົກອັນນັ້ນເຮົາເນາະທຸກຄົນ ຢູ່ໃນນີ້ ຍັງນົກຕໍ່ເຮົາ ກະຊິພະຍາຍາມເບິ່ງມັນໃຫ້ດີແຫຼະ ນົກຕໍ່ລະ ໃຫ້ເບິ່ງເດີ ຍັງແຕ່ນົກຕໍ່ເຮົາເນາະ. ເສຍດາຍນົກໂຕນີ້ເດ້ທຸກຄົນ ຕອນໄດ້ມາທຳອິດຮ້ອງ ມັນມາທຳອິດຮ້ອງຄວາມມາດີ. ມີແມວນີ້ບໍ່ໄດ້ ບໍ່ໄດ້ ຈະລ້ຽງນົກແລ້ວມີແມວນະ ຊິບຫາຍໝົດທຸກຄົນເອີຍ. ເອົ້າ ໂອເຄເນາະທຸກຄົນ ຄລິບນີ້ກະ ເຮົາກະມາອັບເດດນົກ ແລ້ວກະມາເບິ່ງ ພາ FC ມາເບິ່ງນົກໂຕນີ້ເລີຍເນາະ ຖືກແມວຂວດເນາະ ແລ້ວກະໃຜມີວິທີເນາະ ແບບກຳຈັດແມວເນາະທຸກຄົນເນາະ ກະເມັ້ນເຂົ້າມາບອກໄດ້ເດີ ຄົນຊິລອງເຮັດເບິ່ງ ແບບວ່າມັນມາຫຼາຍນະ ມື້ໜຶ່ງຕັ້ງສີ່ຫ້າໂຕນະ ຄ່ຳແລ້ວມາ ຄ່ຳແລ້ວມານະ ກະຊິລອງເອົາວິທີ FC ແນະນຳມາໄປໃຊ້ລອງເບິ່ງເນາະ. ລົມມັນຕັ້ງແຮງເດ້ ເອົາເນາະທຸກຄົນ ຝາກ FC ທຸກຄົນແຫຼະ ເຂົ້າມາເບິ່ງກໍກົດໄລກົດແຊເຮົາແດ່ ເປັນກຳລັງໃຈໃຫ້ແດ່ເດີທຸກຄົນ. ເສຍນົກໂຕໜຶ່ງໄປອີກແລ້ວນີ້ ກຳລັງຖ່າຍຂົນກຳລັງງາມ ເຮົາກະວ່າຖ່າຍຂົນໃຫ້ມັນງາມ ຂັງໄວ້ໃຫ້ມັນຖ່າຍຂົນພຸ້ນນະ ໃຫ້ມັນງາມໆ ຈຶ່ງເອົາອອກມາ ປະມັນຮ້ອງອີກ ປັນແບ່ງໃຫ້ FC ນະ ໂຕນີ້ນະ. ປັດ ມາຖືກແມວຊ້ຳ ເສຍໄປແລ້ວເນາະ ນົກໂຕໜຶ່ງແລ້ວເນາະ. ໄປ ໂອເຄເນາະທຸກຄົນ ເຈີກັນຄລິບໜ້າເດີ. ຄລິບນີ້ກໍຊິຂໍຈົບລົງພຽງເທົ່ານີ້ເນາະ.